ສະບາຍດີທ່ານຜູ້ຊົມ, ມື້ນີ້ອາຈານຮາຈີຈະມາອາບນ້ຳທ້າທາຍຄວາມໜາວ. ຕອນນີ້ກໍອຸນຫະພູມປະມານ 15 ອົງສາເຊ, ແຕ່ວ່າອາຈານກໍບໍ່ສົນໃຈ ເພາະວ່າຂີ້ເຕົ່າມັນເໝັນແລ້ວນີ້. ຈິບໍ່ໄດ້ອາບນ້ຳມາ 2-3 ອາທິດແລ້ວ. ໂອ້ຍ ໄປກັນເລີຍທ່ານຜູ້ຊົມ ໄປ. ສຸດຍອດ ສຸດຍອດ ສົດຊື່ນ. ໜາວບໍ່? ໂອ້ ຊິຕາຍແລ້ວ. ໂອ້ ກິ່ນຫາຍເລີຍ. ໂອເຄ ໂອເຄ ໂດດຕິແມ່. ຄວາມໜາວສ່ຳນີ້ ມັນເຮັດຫຍັງອາຈານ? ບໍ່ໄດ້ດອກ. ໂອ້ຍ ສະເບາະ ສະເບາະ. ຖ້າທ່ານຜູ້ຊົມທ່ານໃດຢາກມາອາບກໍຕິດຕໍ່ມາໄດ້ ເບີໂທ 999999. ອາກາດແບບນີ້ ອາບນ້ຳນີ້ສຸດຍອດ. ຂີ້ຕົງຂີ້ເຕົ່າ ບໍ່ໄດ້ອາບນ້ຳ 5 ອາທິດ 6 ອາທິດກໍມາເລີຍ. ພາສາຫຍັງເລີຍ. ຢ່າລືມກົດໄລ ກົດແຊ ຊັບສະໄຄຣບ໌ ແລະ ກົດກະດິ່ງໃຫ້ພວກເຮົາແດ່ເດີ. ໄປແລ້ວ. ໜາວໄຂ່ ແວ່ນຕາດູ. ອ້າວ ຊອກ ຊອກ ຊອກ. ເກືອບໄດ້ຫັ້ນ ຊີວິດຈິດໃຈໄດ້ຫັ້ນ. ຖ້າແວ່ນຕານີ້ເສຍນີ້ ຊີວິດເຮົານີ້ບໍ່ເຫຼືອຫຍັງເລີຍ.